ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ, ພໍ້ກັນຄືເກົ່າຄືເດີມເດີພີ່ນ້ອງເດີ. ພໍ້ກັນຢູ່ເຮືອນຢູ່ຊານ, ມື້ນີ້ກະຝົນຕົກແຈດໆຢູ່ເດ້ພີ່ນ້ອງ, ຝົນຕົກລິນ. ລະດູຝົນກໍຝົນຕົກເບິດເດືອນນີ້ພຸ້ນແຫຼະເນາະ. ເດືອນ 11 ນີ້ຝົນຕົກເບິດເດືອນແຫຼະ. ແຕ່ວ່າກໍຫວິດອອກພັນສາໄປແລ້ວ ກໍຊິຫ່າງໆຢູ່ ຝົນກໍໄດ້. ເດືອນ 12 ພຸ້ນແຫຼະ ຝົນຈັ່ງຊິບໍ່ຕົກເນາະ. ມື້ນີ້ມາພໍ້ກັນເດີກັບຊ່ອງສາວບຸນມາບ້ານເຮົາ ພີ່ນ້ອງເອີຍ. ມາພໍ້ກັນມື້ນີ້ກໍ ທາງສາວບຸນກໍຢາກແຈ້ງບອກທາງອັນ FC ເນາະ ວ່າທາງສາວບຸນນະວ່າຝາກເງິນໃຫ້ທອງໃສແລ້ວ ກັບອັນເລື່ອງວັດບ້ານບຶງກາງແດ່ພີ່ນ້ອງເອີຍ, ວ່າຊິໂທຖາມລາຍລະອຽດນຳເພິ່ນອີກເທື່ອໜຶ່ງ ເພາະວ່າມີທາງຜູ້ໃຫຍ່ເພິ່ນຖາມມາເນາະ. ມື້ນີ້ກໍໄດ້ມີທາງຜູ້ໃຫຍ່ເພິ່ນຖາມມາເລື່ອງຊິມນີ້ແຫຼະ. ທາງສາວບຸນກໍວ່າຊິໂທຖາມທາງອັນແມ່ບ້ານເພິ່ນ ລາຍລະອຽດນຳເພິ່ນແດ່ ວ່າລາຍລະອຽດເປັນຈັ່ງໃດ. ທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຖາມເລື່ອງອັນໂງ່ເນາະພີ່ນ້ອງເອີຍ. ໂງ່ ເຫັນທາງເພິ່ນຂຽນມາແນວນີ້ ສາວບຸນກໍເວົ້າຕາມເພິ່ນເນາະ. ທາງອັນແມ່ ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນກໍເລີຍຢາກເປັນເຈົ້າພາບເຈົ້າສັດທາ ໂງ່ທີ່ວ່າເພິ່ນເອົາຂຶ້ນເທິງຊິມຫັ້ນແຫຼະ ທຸກຄົນກໍຄືຊິຮູ້ເນາະ. ສາວບຸນກໍວ່າຊິໂທລົມນຳເພິ່ນຢູ່ວ່າເປັນຈັ່ງໃດ ແລ້ວກໍຢາກແຈ້ງທາງ FC ນຳແດ່ວ່າທາງສາວບຸນນີ້ໄດ້ໂອນເງິນໃຫ້ທາງທອງໃສແລ້ວພີ່ນ້ອງເອີຍ. ໂອນເທົ່າໃດນະ ສາວບຸນກໍຊິໃຫ້ເບິ່ງນີ້ເດ້ພີ່ນ້ອງເອີຍ. ໂອ້ຍ ເຫຼື້ອມແທ້ເນາະ ນີ້ແຫຼະ ຄືເຫຼື້ອມແທ້ພີ່ນ້ອງເອີຍ. ເຫຼື້ອມນະ 1 ລ້ານກັບ 5 ແສນເດີພີ່ນ້ອງເດີເນາະ. ສາວບຸນໂອນໄປໃຫ້ທາງທອງໃສເປັນທີ່ຮຽບຮ້ອຍ ແລ້ວກໍໄດ້ສົ່ງໄປໃຫ້ທາງຜູ້ໃຫຍ່ເພິ່ນເບິ່ງ ຜູ້ທີ່ເພິ່ນໂອນເງິນມາໃຫ້ແຫຼະ 1 ລ້ານກັບ 5 ແສນກີບເນາະ ໂອນໄປໃຫ້ທາງທອງໃສແລ້ວ. ແຕ່ບໍ່ຮູ້ວ່າທາງທອງໃສນີ້ໄດ້ໄປຮັບຫຼືຍັງ. ແລ້ວເຮົາກໍຊິໂທຖາມທາງທອງໃສອີກຢູ່ ເພາະວ່າທາງທອງໃສຍັງຢູ່ນາ. ມື້ເຊົ້ານີ້ທີ່ສາວບຸນນັ້ນໂທໄປເນາະ ທອງໃສຍັງຄວັດຖ່ານຢູ່ ສາວບຸນກໍເລີຍໂອນໄປແລ້ວ. ຕອນນີ້ທອງໃສກໍຄືຊິກັບບ້ານແລ້ວແຫຼະພີ່ນ້ອງເນາະ. ແຕ່ວ່າກ່ອນຊິໂທຫາທາງທອງໃສ ສາວບຸນຊິໂທຖາມທາງແມ່ບ້ານເພິ່ນສາກ່ອນ ວ່າເປັນຈັ່ງໃດ ຢາກຖາມລາຍລະອຽດນັ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າເປັນຈັ່ງໃດກະຟັງໄປນຳກັນ ວ່າລາຍລະອຽດເປັນຈັ່ງໃດ. ແຕ່ບໍ່ຮູ້ວ່າທາງເພິ່ນນີ້ສະດວກບໍ່ ຫຼືວ່າຝົນຕົກຟ້າຮ້ອງບໍ່. ຖ້າຝົນຕົກເພິ່ນກະບໍ່ສະດວກເນາະ. ສາວບຸນຊິຂໍອະນຸຍາດໂທຫາທາງແມ່ບ້ານເພິ່ນເບິ່ງກ່ອນພີ່ນ້ອງ, ຢາກຖາມລາຍລະອຽດເນາະ ວ່າເປັນຈັ່ງໃດແດ່ ກ່ອນຊິໂທຫາທອງໃສ. ແລ້ວເພິ່ນກິນເຂົ້າແລງບໍ່ເນາະ? ຝົນຕົກທາງນີ້ກໍໄດ້ ທາງສາວບຸນກໍໄດ້. ເພິ່ນຮັບຢູ່ ແຕ່ວ່າສັນຍານບໍ່ຂຶ້ນເດ້ທາງນີ້. ສັນຍານບໍ່ຂຶ້ນພີ່ນ້ອງ ຮັບສາຍບໍ່ໄດ້. ທາງສາວບຸນບໍ່ມີເນັດບໍ່? ເຊັກເບິ່ງກ່ອນ. ເພິ່ນຮັບຢູ່ ແຕ່ວ່າບໍ່ໄດ້ຍິນສຽງຫັ້ນນະ. ຍັງຢູ່ເນາະ ເນັດສາວບຸນກໍຍັງຢູ່. ລອງໂທອີກເທື່ອໜຶ່ງກ່ອນ ຫຼືວ່າທາງເພິ່ນບໍ່ມີສັນຍານບໍ່ ຫຼືວ່າຈັ່ງໃດ? ທາງເພິ່ນຮັບສາຍຢູ່ ແຕ່ວ່າບໍ່ໄດ້ ມັນເປັນອີ່ຫຍັງເນາະ? ຫຼືວ່າທາງເພິ່ນສັນຍານບໍ່ມີບໍ່ເນາະ? ເພິ່ນຮັບຢູ່ ບາງທີສັນຍານເພິ່ນບໍ່ມີ ຫຼືວ່າບາງທີກໍອາດຊິເນັດເພິ່ນເບິດ ອັນນີ້ຮັບບໍ່ໄດ້ ອັນນີ້. ບໍ່ເປັນຫຍັງພີ່ນ້ອງເອີຍ. ຖ້າເພິ່ນວ່າເພິ່ນບໍ່ມີສັນຍານ ສາວບຸນກະ ເພິ່ນບໍ່ຮັບກະ ດຽວທາງສາວບຸນຊິຂໍໂຈະໄວ້ກ່ອນພີ່ນ້ອງເອີຍ ແລ້ວຈັ່ງວ່າກັນອີກເທື່ອໜຶ່ງ ຟັງເບິ່ງ ຖ້າເພິ່ນໂທມາກະຈັ່ງຊິຄຸຍນຳເພິ່ນເນາະ. ດຽວທາງສາວບຸນຊິໂທຫາທາງທອງໃສຊະກ່ອນ ຢາກຮູ້ວ່າທາງທອງໃສໄດ້ໄປເອົາເງິນຫຼືບໍ່ນີ້ນະ. ເພາະວ່າເຮົາກໍຢາກຮູ້ ຄັນໄປເອົາແລ້ວ ເຮົາກໍຊິໄດ້ຮູ້ເນາະ ເພາະວ່າເຮົາກໍຢ້ານວ່າໄປເອົາຫຼືບໍ່ໄປເອົາຫັ້ນນະ. ສຽງຟ້າດັງບາດນີ້. ຮາໂລ ຮາໂລ ໂດຍ ອ້າວ ໃສເດ້ເນາະ ສະບາຍດີເດີ. ສະບາຍດີ ສະບາຍດີຢູ່ແມ່? ສະບາຍດີຢູ່. ທອງໃສ ທາງທອງໃສໄປໃສ? ທອງໃສເຂົ້າຫ້ອງນ້ຳ. ໂອ້ ເພິ່ນຍັງເຂົ້າຫ້ອງນ້ຳ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ເຈົ້າ? ໂດຍ ໂດຍ ຕອນນີ້ແມ່ຢູ່ດີມີແຮງຢູ່ບໍ່ຈ້ະ? ຢູ່ດີມີແຮງຢູ່. ເປັນຈັ່ງໃດທາງນັ້ນ ຝົນຕົກບໍ່? ໂອ້ຍ ນ້ຳເຄິ່ງຝັ່ງ ເຕັມຝັ່ງເດືອດ. ອ້າວ ລະວັງໄດ໋ ໄດ້ປາຢູ່ບໍ່ລະ ຝົນຕົກ? ບໍ່ ບໍ່ໄດ້ ໄດ້ປົກກະຕິ. ຊົງປາຊິລົງແທ້ ຝົນຕົກຟ້າດັງຕຶ້ງໆເນາະ. ໂອ້ ເອົາລົມ ຂໍລົມນຳເພິ່ນແດ່ຈັກໜ່ອຍ. ຮາໂລ ມາແລ້ວ ມາແລ້ວບໍ່? ໄປເອົາແລ້ວບໍ່ເງິນນັ້ນ? ເອົາແລ້ວ ແມ່ໄດ້ແລ້ວ ແມ່ໄດ້ແລ້ວ. ໄປເອົາແລ້ວບໍ່? ຫື? ສັນຍານບໍ່ມີບໍ່? ໂດຍ ສັນຍານມັນຂາດເຂີນເມື່ອກີ້ນີ້. ໂອ້ ໄປເອົາແລ້ວເງິນນະ? ໂດຍ ໄປເອົາແລ້ວ. ໂອ້ ໃສເປີດກ້ອງເບິ່ງດູວ່າໄປເອົາ. ໃສ ໄດ້ຄົບ ໄດ້ຄົບຢູ່ບໍ່? ໂດຍ ໃສ ເອົາມານັບເບິ່ງດູ. ສະບາຍດີ FC ດູ. ຖ່າຍຄລິບ. ສະບາຍດີເດີ ສະບາຍດີເດີ. ໂດຍ ໃສມານັບໃຫ້ເບິ່ງແດ່ ຄົບຢູ່ບໍ່ ລ້ານຫ້າ? ຕັ້ງໄວ້ກ້ອງນະ. ຕັ້ງໄວ້ ນັ່ງຈົບດີໄດ໋. ຄືເຫຼື້ອມແທ້ ໄປຫາໝ່ອງເຫຼື້ອມແທ້ ທອງໃສ ຫຼົບດອກໄຟແດ່. ດອກໄຟ ໃສ່ດອກໄຟ. ບໍ່ ເຈົ້າເຮັດໜັງສີບັງໆດອກໄຟ. ຈັ່ງຊັ້ນລະ ຈັ່ງຊັ້ນລະ ຈັ່ງຊັ້ນລະ. ໄດ້ຄົບລ້ານຫ້າເນາະ. ໂດຍ ຈະໄດ້ກັນນັບໄດ້ ມີເບົານັບ. ເພິ່ນເອົາຄ່າທຳນຽມເທົ່າໃດຫະ? ເອົາແມ່ລາວແວ່ ຮະ ໄອ້ເປ້ລາວທຳນຽມເນາະຢູ່ບໍ່? 10 ພັນບໍ່? ໂອ້ ເອົາ 10 ພັນ. 10 ພັນ. ອັນເດ ຜູ້ບ່າວເພິ່ນ ແບ່ງ ແບ່ງດອນລາ ຈະແບ່ງດອນລາ ແບບໃດແບ່ງດອນລາ? ແບ່ງພັນ ແບ່ງພັນແຫຼະ. ໂອ້ ແບ່ງພັນກີບນະ. ໜ້ອຍນີ້ ວ້າ ດີແຫຼະ ມັນຈັ່ງເຕັມຖົງ. ເຫັນຢູ່ບໍ່ແມ່ນ? ໃສ່ ເຈົ້າກໍເຮັດຈັບສອງມືພື້ເບິ່ງດູ. ເອົາ ຄັນມັນຄົບແລ້ວກໍຊິເປັນຫຍັງ. ດີໃຈນຳເດີ. ໂອ້ຍ ຂອບຄຸນຕົວແທນບຸນເດີ ທີ່ຍັງສົ່ງເງິນມາ ສົ່ງໄປໃຫ້ເພິ່ນນຳລູກນະ. ແຕ່ວ່າເພິ່ນມີແຕ່ຄວາມສຸກ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີເດີ ເດີນທາງທາງໃດຂໍຕະຫຼອດປອດໄພ ເຮັດງານການຫຍັງກໍລຳເບີດພໍດີເດີ ແມ່ເພິ່ນເດີ. ໂດຍ ນີ້ໄດ້ ຂໍຂອບຄຸນທາງ FC ເດີ ທີ່ຍັງເປັນຫ່ວງທາງລູກນີ້ ທີ່ຝາກໂອນເງິນມາໃຫ້ທາງລູກຂອງລູກນີ້ ຂໍໃຫ້ທາງ FC ມີແຕ່ຄວາມສຸກ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີ ເດີນທາງທາງໃດຂໍຕະຫຼອດປອດໄພ ເຮັດງານການຫຍັງຂໍລາບລື່ນພໍດີເດີ ສາທຸ. ໂດຍ ເອົາ ດີໃຈນຳ. ອັນແມ່ຢາກຖາມວ່າທາງລຸ່ມເຮືອນເຈົ້າທີ່ວ່າເພິ່ນກໍ່ນະ ຄວາມຄິດຂອງແມ່ຫຼືພໍ່ເຈົ້າເພິ່ນເຮັດໄວ້ ຕະກີ້ເພິ່ນຊິເຮັດໄວ້ຫຍັງອັນນັ້ນນະ? ຊິເຮັດຫ້ອງນອນບໍ ຫຼືວ່າຊິເຮັດເຮືອນ ບ່ອນເກັບເຄື່ອງເກັບຂອງ? ເຮັດບ່ອນນອນແຫຼະ. ວ່າຊິເຮັດບ່ອນນອນ ແຕ່ກໍເລີຍເປັນ ໃຜຊິມານອນຢູ່ຫັ້ນ ເຈົ້າບໍ ຊິເອົາເມຍມານອນ? ຈັກໄປຈັກແຫຼະ ກໍລາວເຮັດເມຍໄວ້ສູ່ລູກຫຼານນີ້ລະກັນເນາະ ແບບວ່າ ກໍເລີຍໄດ້ສ່ຳນັ້ນ. ໂດຍ. ຢູ່ໃນຫັ້ນມີຫຍັງແດ່ກໍ ມື້ນະແມ່ເຂົ້າໄປເບິ່ງນະ ເບິ່ງບໍ່ຄັກ ຝົນຕົກ. ຮະ? ຢູ່ໃນຫັ້ນມີຫຍັງ ເປັນກະສອບກະແສບນະ ກະສອບເຂົ້າບໍ? ກະສອບກະ ສອບ ແລ້ວສອບມາຫ້ຳແລ້ວ ກິນເບິດນັ້ນແຫຼະກະ. ນັ່ງໃຫ້ມັນເຊິ່ງກ້ອງນີ້ກວ່າ ບິດແຫຼງໆຢູ່. ເພິ່ນຊິເຮັດເປັນຫ້ອງນອນ. ໂອ້ ແມ່ຖາມເບິ່ງຊື່ໆດອກ. ກິນເຂົ້າແລງແລ້ວບໍ່? ຄວັດແລ້ວລະບໍ່ ຖ່ານນັ້ນ? ແລ້ວ ແລ້ວ ລໍແຕ່ຫຍິບ. ມັນກໍຫຍິບ ຫຍິບຜູ້ດຽວບໍ່ບາດນີ້? ໄດ້ຈັກສອບລະ? 32 ສອບ. ໂທ້ 32 ສອບຫັ້ນ ຂາຍໄດ້ເທົ່າໃດເດ້ 32 ນີ້? ສອບເທົ່າໃດ? 24. ສອບ 24,000. ເອົາໄປສົ່ງເຂົາຫາເລີຍ. ໄດ້ 32 ສອບຈະບໍ່? ໄດ້ 30 ເທົ່າໃດກໍເວົ້າກີ້ນີ້? ສອງ. 32. ໄດ້ກະເປັນເງິນໜ້ອຍ ເຮົາກະ ໄດ້ຫຼາຍເຕີບຢູ່ໃດ໋. ກະເຈັດ ປົກກະຕິກະເຈັດແລ້ວນີ້ກະ ໄດ້ຫຼາຍເຕີບຢູ່. ໄຄກວ່ານອນຢູ່ລ້າໆຢູ່ໃດ໋. ກະໄປວ່າຜູ້ດຽວຫານສາມອີກ ຫານສາມເນາະ ຄືຢູ່ເຮືອນແດ່ ຢູ່ເຮືອນແດ່ ກະເພິ່ນນານຳກັນແດ່ ກະໄປກັນໃສແຫຼະ. ໄວ້ໃຫ້ມັນຕົກແລ້ງກ່ອນ ຝົນບໍ່ຕົກຟ້າບໍ່ລົງກ່ອນ ແມ່ເອົາລົດເຂົ້າໄປທາງບ້ານເຈົ້າໄດ້ກ່ອນ ຊິເຂົ້າໄປຢ້ຽມໄປຢາມໃໝ່. ເພາະວ່າມັນເອົາລົດເຂົ້າໄປທາງບ້ານເຈົ້າໄປ ມັນຟ້າວມາ ລົດໄປຫຼິ້ນກໍບໍ່ມ່ວນ. ຍາກ ແບບທາງລຳບາກນະ ທາງຍາກດີທາງກະ. ແມ່ນ. ຕອນນ້ຳກໍຈົມມັນໄດ້ ຕອນນັ້ນນ້ຳບົກມີຂົວຈົມເນາະຕະກີ້. ນ້ຳຖ້ວມບໍ່ ຂົວຈົມນະ? ເອົາ ຕັ້ງເທື່ອອັນບໍ່ແນ່ໄດ້ເນາະ ຕັ້ງເທື່ອຕົກແລ້ງຕົກຫຍັງ ແມ່ມີແນວໄປເຊີໄພກໍມີໄດ໋ ມັນໄປທາງສະບາຍ. ມັນກໍວ່າເພິ່ນຊິຫາເມຍໃຫ້ບໍ່ຈັກ ຕົກແລ້ງ. ຫາເອງເລີຍ ຫາເມຍເນາະ. ເມຍນີ້ຊິຫາເອງບໍ່? ຈັກແລ້ວ ຫາເອງມັນບໍ່ສົມຫວັງເນາະ ກໍໃຫ້ຜູ້ເຖົ້າຫາໃຫ້ແຫຼະ. ນີ້ແຫຼະ ຕາຫາເມຍໃຫ້ແຫຼະ. ເອີຍນະ. ເອົາ ໂອເຄ ສະ ຄັນໄດ້ເງິນແລ້ວກໍແມ່ໂທຖາມສ່ຳນີ້ແຫຼະ ເພາະວ່າຢ້ານວ່າເອົາແລ້ວບໍ່ຊັ້ນດອກ. ກິນເຂົ້າຍັງ ຍັງຕອນເຢັນນີ້? ແມ່ຍັງບໍ່ໄດ້ກິນຢູ່ ແມ່ກໍໄດ້ ກໍເລີຍໂທຖາມຂ່າວເຈົ້າກ່ອນ ຢ້ານວ່າໄປເອົາເງິນແລ້ວບໍ່ຫັ້ນນະ ຝາກໄປເລີຍ. ຄັນໄປເອົາໄດ້ແລ້ວກໍດີໃຈນຳ. ພຸ້ນລະ ມີໂອກາດພຸ້ນແຫຼະ ຈັ່ງຊິໄດ້ໄປຢ້ຽມໄປຢາມອີກ. ໃຫ້ຝົນເຊົາຕົກກ່ອນ ຝົນຕົກໄປມາລຳບາກ ທອງໃສເອີຍ. ລຳບາກແລ້ວ ໃຫ້ເພື່ອນໃຫ້ທາງບ້ານລູກນີ້. ເອົາ ໃຫ້ດອກ ໄດ້ເງິນໃຊ້ແລ້ວບັດນີ້. ຢາກມາຫຼິ້ນນຳລູກ ຝົນມັນບໍ່ຕົກຈັ່ງມາເດີ. ແຕ່ແມ່ບຸນຊ່ວງນະ ມັນ ຫາ ຫຼິ້ນບຸນຊ່ວງ. ເອີຍ ໄປຫຼິ້ນບຸນຊ່ວງວ່າຊັ້ນ ໄປຫຼິ້ນ. ແຕ່ຢູ່ບ້ານເມຍ ໄປບຸນກະຖິນເລີຍ. ຄັນວ່າຢາກມາຫຼິ້ນນຳລູກ ກໍໄວ້ໃຫ້ແມ່ໄປຮອບໜ້າກ່ອນເດີ. ໂດຍ. ຄັນຄິດຢາກມາກໍມາ ມາຢ້ຽມລູກຈັກມື້ຈັກໃດແລ້ວຈັ່ງເມືອ. ໄດ້ເງິນໄດ້ຫຍັງກໍໂຮມໄວ້ຫັ້ນແຫຼະ ໄວ້ມາຢ້ຽມລູກ ພໍໄດ້. ຢາກມາແທ້ບໍ່ລະ? ຢາກມາຢ້ຽມລູກ? ກໍຢາກໄປໃນຢ້ຽມລູກກັນ. ແລ້ວນາກ່ອນຈັ່ງມາຢ້ຽມ. ອີກຢ່າງຝົນມັນກໍຕົກ ຊ່ວງນີ້ມາກໍປຽກເປື້ອນ ທອງໃສເອີຍ. ແລ້ວກໍຢາກແຕ່ມັນທາງຈຳ ຳບາກ ໄປສະດວກກໍໄດ້ໄປ. ແມ່ນ ບໍ່ຕ້ອງຫ່ວງດອກ ລູກເຈົ້ານີ້ມີເພື່ອນຫຼິ້ນເດ້ ໝານ້ອຍມາເພີ່ມອີກໜຶ່ງໂຕ ແລ້ວອຸ້ມເບິດ ອຸ້ມນອນນຳເບິດຄືນ. ໂອ້ຍ ນອນກັບໝາ. ອຸ້ມໝານ້ອຍແຫຼະ ນອນເບິດຄືນວ່າ ຂຶ້ນນອນເທິງເຮືອນພຸ້ນ ໝັດຫຼາຍຊ້ຳ. ບໍ່ຄືໝາໃນເມືອງເດ້ ອາບນ້ຳເນາະ ໝາບ້ານນອກເຮົາ. ອາບນ້ຳມັນກໍວັດນັ້ນແຫຼະ ຕານັ້ນມາກະ. ເອົາ ໂອເຄເດີ ສາວທອງໃສເດີ. ໂອເຄເດີ ເອົາ ສະບາຍດີ. ໂດຍ ສະບາຍດີ. ດີໃຈນຳເພິ່ນພີ່ນ້ອງເອີຍ. ມີທັງ FC ຈາກຝຣັ່ງເສດ ຝາກເງິນມາໃຫ້ທອງໃສ ໂອນໄປໃຫ້ລຽບຮ້ອຍແລ້ວເດີເນາະ 1,500,000 ກີບ. ໂອນໄປໃຫ້ແລ້ວ. ທາງສາວບຸນກະໄປໂອນຢູ່ເຊໂນພຸ້ນແຫຼະພີ່ນ້ອງເອີຍ ຢູ່ຕະຫຼາດ ໄປຮ້ານໂອນເງິນພຸ້ນແຫຼະເນາະ. ເຮົາໄປໂອນ ກະບໍ່ໄດ້ນັ້ນດອກ ເສຍຄ່າທຳນຽມໃຫ້ເຂົາ 10-20 ພັນກີບນີ້ແຫຼະ. ໂອນໃຫ້ເຂົາເຈົ້າ ໂອນແລ້ວກະຄ່າທຳນຽມເຂົາ ປະມານນີ້ແຫຼະ. ສາວບຸນກະອອກໄປໂອນໃຫ້ເປັນທີ່ລຽບຮ້ອຍ ກະດີໃຈນຳລາວອັນນີ້. ຖ່ານລາວກະຄວັດ ລາວກະຊິໄດ້ຂາຍຖ່ານ ລາວກະພໍໄດ້ໃຊ້ໄດ້ຈ່າຍ ແລ້ວກະໄດ້ທອງໃສກະໄດ້. ທາງໃນບ້ານເພິ່ນນີ້ ໂທບໍ່ຕິດ ບໍ່ຮັບເລີຍພີ່ນ້ອງເອີຍ ຫຼືວ່າທາງເພິ່ນບໍ່ມີສັນຍານບໍ ຫຼືຈັ່ງໃດເນາະ. ຈັ່ງໃດກະໃຫ້ໄວ້ໃຫ້ເພິ່ນ ຫັ້ນແຫຼະ ຈັ່ງໃຫ້ເພິ່ນຕິດຕໍ່ມາພີ່ນ້ອງເອີຍເນາະ. ທາງສາວບຸນກະຢາກຖາມເລື່ອງວັດວາອາຮາມນີ້ແຫຼະ ເລື່ອງຊິມເນາະ ເພາະວ່າ ໂດຍ ກັບເຮົາຢາກຖາມວ່າຊ່າງເພິ່ນມາລົງມືເຮັດແລ້ວບໍ່ຫັ້ນນາ. ເພາະວ່າເພິ່ນວ່າຊິເວົ້າ ມື້ນັ້ນເພິ່ນວ່າອອກໃໝ່ໜຶ່ງຄ່ຳຊິມາ ພໍດີມື້ນີ້ມັນກະຈັກຄ່ຳແລ້ວ. ເຮົາກະຢາກຮູ້ແດ່ ຢາກຖາມ ເພື່ອວ່າທາງ FC ທາງຜູ້ໃຫຍ່ໃຈສັດທາເພິ່ນຢາກຮູ້ເນາະ ຄວາມຄືບໜ້າຮອດໃສ. ເຖິງເຮົາຊິບໍ່ໄດ້ໄປ ເຮົາກະຢາກໃຫ້ເພິ່ນຮູ້ ຮັບຮູ້ນຳຫັ້ນນາ ຜູ້ເພິ່ນມີໃຈສັດທາຫັ້ນແຫຼະເນາະ. ກັບວ່າຊິໂທຖາມທາງແມ່ບ້ານເພິ່ນນີ້ແຫຼະ ເພາະວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຖາມມາ ເພິ່ນສົນໃຈ ເພິ່ນຢາກເປັນເຈົ້າພາບ ໂງ່ທີ່ວ່າຢູ່ເທິງຫຼັງຊິມຫັ້ນແຫຼະ ພີ່ນ້ອງເອີຍເນາະ. ຝົນຕົກພີ່ນ້ອງເອີຍ ແຊບໆຢູ່ ຟ້າດັງຕຶ້ງຕັ້ງຕຶ້ງຕັ້ງຢູ່ ທາງສາວບຸນກະໄດ້. ຈັ່ງໃດມື້ນີ້ກະປະມານນີ້ແຫຼະພີ່ນ້ອງເອີຍເນາະ. ໄວ້ໃຫ້ທາງແມ່ບ້ານເພິ່ນສະດວກ ຈັ່ງໃຫ້ເພິ່ນໂທມາ ແລະ ສາວບຸນຊິຖາມເພິ່ນ ແລະ ຈັ່ງຊິແຈ້ງບອກທາງຜູ້ໃຫຍ່ເພິ່ນຮູ້ວ່າເທົ່າໃດເນາະ. ມີທາງເພິ່ນຢາກຮູ້ວ່າມັນເທົ່າໃດຫັ້ນນະ. ຫັ້ນນະ ຢາກຖາມທາງແມ່ບ້ານເພິ່ນ ຢາກຖາມລາຍລະອຽດນຳເພິ່ນຫັ້ນນະ. ເຮົາຮູ້ກະມັນຍັງບໍ່ຊັດເຈນ ເຮົາຢາກໃຫ້ທາງ FC ໄດ້ຮູ້ນຳກັນ ແລະ ທັງຢາກໃຫ້ທາງຜູ້ໃຫຍ່ເພິ່ນໄດ້ຮັບຮູ້ນຳ ວ່າມັນເທົ່າໃດຫັ້ນນະ. ທາງສາວບຸນກະແຈ້ງໃຫ້ໄດ້ຮູ້ນຳກັນເນາະ. ຖ້າເພິ່ນບອກມາ ສາວບຸນກະຊິແຈ້ງໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຮັບໄດ້ຮູ້ນຳ ເພາະວ່າເພິ່ນຖາມເຮົາມາເນາະ. ຖ້າຜູ້ໃຫຍ່ໃຈສັດທາທ່ານໃດເພິ່ນຢາກເປັນເຈົ້າພາບ ເຈົ້າສັດທາ ຢາກເພີ່ມເຕີມ ຢາກສ້າງ ຢາກເປັນເຈົ້າພາບເຈົ້າສັດທາ ກະຕິດຕໍ່ມາຫາສາວບຸນໄດ້ພີ່ນ້ອງເອີຍ. ສາວບຸນຍິນດີເປັນສະພານບຸນໃຫ້ເນາະ ຮ່ວມກັນສ້າງສາພີ່ນ້ອງເອີຍ. ຊິມບ້ານບຶງກາງເນາະ ຜູ້ລະເລັກລະນ້ອຍ ສາວບຸນກະຍິນດີເປັນສະພານບຸນໃຫ້ຄືເກົ່າ. ຖ້າວ່າເຜື່ອຜູ້ໃດຢາກເປັນເຈົ້າພາບເຈົ້າສັດທາສ່ວນໃດ ທີ່ເຮົາໄດ້ເຄີຍເວົ້າອອກໄປ ທີ່ວ່າຄ່າສ້າງເພິ່ນກະລວມທັງເບິດທັງມວນກະ 50 ລ້ານນັ້ນແຫຼະພີ່ນ້ອງເອີຍເນາະ. ລວມທັງເບິດ ຜູ້ໃດມີໃຈສັດທາ ຜູ້ 5 ຜູ້ 10 ເນາະ ລວບລວມກັນມາ ກະຍິນດີພີ່ນ້ອງເອີຍເນາະ. ຕິດຕໍ່ຫາສາວບຸນໄດ້. ສົມມຸດວ່າ ໂອ້ ມີສີ່ຊາຫ້າຮ້ອຍ ຜູ້ລະແສນສອງແສນນີ້ນະ ສົມທົບກັນໄດ້ພີ່ນ້ອງ. ສາວບຸນກະຊິລວບລວມເງິນຈຳນວນນີ້ໄປມອບໃຫ້ເພິ່ນ ເປັນສະພານບຸນໃຫ້ພີ່ນ້ອງ FC ເຮົາ ຫຼືວ່າຜູ້ໃຫຍ່ໃຈສັດທາທຸກທ່ານນັ້ນແຫຼະເນາະ. ສຳລັບມື້ນີ້ ສຳລັບຄລິບນີ້ ສາວບຸນຊິຈົບພຽງສ່ຳນີ້ແຫຼະພີ່ນ້ອງ. ຈັ່ງໃດກໍປະມານນີ້ແຫຼະພີ່ນ້ອງເນາະ ອຳລາພາຈາກໄປກ່ອນເດີເນາະ ພໍ້ກັນໃນຄລິບໜ້າພຸ້ນແຫຼະ ສຳລັບຄລິບນີ້ ສຳບາຍດີ ສຳບາຍດີເນາະ ຂອບອົກຂອບໃຈ FC ທຸກຄົນທີ່ເຂົ້າເບິ່ງເຂົ້າຊົມ ຄອຍຕິດຕາມ ແລ້ວກໍໃຫ້ກຳລັງໃຈສະບຸນສະເໝີມາເນາະ ບໍ່ວ່າ FC ຢູ່ໃກ້ຢູ່ໄກ ຢູ່ໃສກໍແລ້ວແຕ່ເນາະ ໃຫ້ຢູ່ດີມີແຮງເບິດສຸຜູ້ສຸຄົນ ສຸຂະພາບເຂັ້ມແຂງເດີ ອາຍຸໝັ້ນຂວັນຍືນ ໄປແລ້ວພີ່ນ້ອງ.